ເຕັມບໍ່ເຂົ້າ. ໝົດຫວາ? ມັນເຂົ້າແຕ່ເມື່ອຄືນນີ້ນະ. ຄົງແຄດ ຄັນບໍ່ສົນໃຈ. ຍົກຖ້ວຍໃຫ້ໝາກປີມົກເທົ່າເນີ ໄລເດີ. ຢາກເອີ້ນກິນໝາກປີ ສວຍທີ່ສຸດເທົ່າໝາກປີ. ໝາກປີມົກ ເພື່ອວ່າອັນຂາວເນາະ ເບິ່ງອັນໝາກປີມົກ. ອັນນີ້ໝາກ ນ້ຳມັນມັນກໍຕົກຢູ່ ຕົກໆໆ ຢູ່ຫັ້ນລະ. ມື້ດຽວຊິອຸ່ນແກງແນວກັນວ່າ ເອົາຫອມເອົາຫຽມໃສ່ຕື່ມ ເອົາເຜັດໃສ່ຕື່ມ. ໂອ້ ລືມເອົາໝາກກູເນາະ ເອົາໝາກກູມາເຊີສົ້ມ. ເຊີແລ້ວນະ. ແຕ່ເຊີຈັກສາມສີ່ໜ່ວຍແລ້ວມັນສົ້ມ. ແຖວນີ້ກໍຫຼົ່ນລະ ແຕ່ຍັງໝາກອ່ອນຢູ່. ເອີ ເມຍກໍຊອກມາແລ້ວລະ. ລະດູຝົນເນາະ ອັນນີ້ມັນເສື້ອກັນຝົນກຽມເອົາໄວ້ຢ້ານຝົນມາ. ກະເປົາ. ເມື່ອຄືນນີ້ນອນນຳກັນສາມຄົນ ຢູ່ເປນອນ ກາງເປນອນ. ນອນຢູ່ແຄມນ້ຳເລີຍ ນອນຢູ່ແຄມນ້ຳໃຫຍ່ ສະດວກ ນ້ຳໃສດີ. ງາມເນາະ. ເປັນເລີຍ ກິນບໍ່? ນີ້ ນ້ຳຕົກແຮງນີ້. ເຫັນບໍ່ໄລ່? ກ້ວຍ ກິນບໍ່? ກິນບໍ່? ກິນ. ກ້ວຍ ເບິ່ງກ້ວຍ. ຝົນຕົກນະ. ຝົນຕົກ ກຳລັງລີ້ຝົນຢູ່ດຽວນີ້ເນາະ ໃຊ້ແຕ່ແພຢາງ ຜືນດຽວປົກຢູ່. ສ່ວນໝໍ້ນັ້ນຖືວ່າບໍ່ມີຫຍັງ ເອົາໄປລີ້ຢູ່ກ້ອງຮົ່ມໄມ້ພຸ້ນ. ແລ້ວກໍວາງແຜນວ່າຈະເຮັດແນວໃດດີ ຝົນຕົກ. ຖ່າຍສາຍຝົນ ເບິ່ງແລ້ວເບິ່ງໄປງາມໆ ຖ່າຍສວນໄປເຫັນແສງງາມໆ. ຢ້ານຝົນຖືກກ້ອງກໍ. ອັນນີ້ຖືວ່າເປັນຖົງ ແຕ່ວ່າແພຢາງກໍຢູ່ໃນຖົງນີ້ແຫຼະ ແຕ່ບໍ່ທັນເອົາອອກ ເອົາເບີໄມ້ປົກເອົາກໍໄດ້. ນີ້ ຖ່າຍທະເລອອກມານີ້ ເບິ່ງນ້ຳຝົນຢອດນີ້ ຈະເຫັນບໍ່ ນ້ຳຝົນ. ນີ້ຖ່າຍທີ່ມຸມນີ້. ໂອ້ ຝົນຕົກລົງມານີ້ ຖ່າຍໄປທາງມຸມນີ້ຄັກ ແຕ່ມັນບໍ່ແຮງປານໃດຝົນນີ້ນະເນາະ. ທ້ອງຟ້າກໍກຳລັງມືດຄຶ້ມ. ໂອ້ ຝົນຄືຊິຕົກແຮງແທ້ມື້ນີ້ນະ. ເຮັດແນວໃດເອົາຕົວລອດໄດ້ເປັນແນວນີ້. ມີແຕ່ລີ້ຢູ່ຕາມຮູຖ້ຳຮູຜາໄປຊັ້ນແຫຼະນີ້ນະ. ເດ້.